ບາຍດີ. ສະບາຍດີ, ມື້ນີ້ພວກເຮົາກຸ່ມສາມຊິມາແນະນຳກ່ຽວກັບບໍລິສັດກີບທາວເວີ. ສະບາຍດີ, ນ້ອງເອງມີຊື່ວ່າ ທ້າວ ພົນມະນີ ພັນທະວົງ, ຮຽນຢູ່ຄະນະເສດຖະສາດ ແລະ ການທ່ອງທ່ຽວ, ສາຂາບໍລິຫານການທ່ອງທ່ຽວປີ 3 ມະຫາວິທະຍາໄລສຸພານຸວົງ ແຂວງຫຼວງພະບາງ. ສະບາຍດີ, ຂ້າພະເຈົ້າເອງຊື່ ທ້າວ ບຸນແພງ ທໍ່, ຮຽນຢູ່ຄະນະເສດຖະສາດ ແລະ ການທ່ອງທ່ຽວ, ສາຂາບໍລິຫານການທ່ອງທ່ຽວປີ 3. ສະບາຍດີ, ຂ້າພະເຈົ້າຊື່ ທ້າວ ວັນທາ ເກີດສະວົງ, ຮຽນຢູ່ສາຂາບໍລິຫານການທ່ອງທ່ຽວປີ 3. ສະບາຍດີ, ຂ້າພະເຈົ້າຊື່ ທ້າວ ບຸນຊຽງ ຈື່ ທໍ່ເຮີ ເນາະ, ຮຽນຢູ່ສາຂາບໍລິຫານການທ່ອງທ່ຽວປີ 3 ເນາະ. ສະບາຍດີ, ນ້ອງຊື່ ນ້ຳຝົນ ສຸວົງສາ, ຮຽນຢູ່ສາຂາບໍລິຫານການທ່ອງທ່ຽວປີ 3. ສະບາຍດີ, ມື້ນີ້ນ້ອງຊິມາແນະນຳກ່ຽວກັບບໍລິສັດກີບທາວເວີ. ບໍລິສັດຂອງພວກເຮົາສ້າງຕັ້ງຂຶ້ນໃນວັນທີ 4 ເດືອນ 5 ປີ 2018. ສະຖານທີ່ແມ່ນຢູ່ບ້ານຈຸມຄອງ ເມືອງ ແລະ ແຂວງຫຼວງພະບາງ. ບໍລິສັດຂອງພວກເຮົາມີຫຸ້ນສ່ວນຫ້າຄົນ. ສະບາຍດີ, ຂ້າພະເຈົ້າຈະມາແນະນຳກ່ຽວກັບສະໂລແກນຂອງບໍລິສັດ Green Travel ກັບຄຳທີ່ວ່າ ຢາກເຫັນໂລກສີຂຽວ ໃຫ້ຫຼຽວເບິ່ງເຮົາ. ໜຶ່ງ, ໃຫ້ຄວາມຮູ້ ແລະ ປູກຈິດສຳນຶກດ້ານການອະນຸລັກສິ່ງແວດລ້ອມໃຫ້ກັບນັກທ່ອງທ່ຽວ. ສອງ, ສະຖານທີ່ ຫຼື ອາຄານຫ້ອງການຂອງເຮົາຈະໃຊ້ອຸປະກອນທີ່ເປັນມິດຕໍ່ກັບສິ່ງແວດລ້ອມ. ສາມ, ຈະສະໜັບສະໜູນອາຫານທ້ອງຖິ່ນ. ສີ່, ໃຊ້ຍານພາຫະນະທີ່ປອດມົນລະພິດ. ຫ້າ, ສົ່ງເສີມການສະແດງພື້ນບ້ານ ແລະ ອື່ນໆ. ສະບາຍດີ, ມື້ນີ້ຂ້າພະເຈົ້າເອງມາແນະນຳກ່ຽວກັບໂລໂກ້. ນີ້ແມ່ນໂລໂກ້ຂອງບໍລິສັດ Green Travel ຂອງພວກເຮົາ. ໂລໂກ້ຂອງພວກເຮົາມີສອງສີ, ສີຂຽວ ແລະ ສີຂາວ. ສີຂຽວໝາຍເຖິງຄວາມສວຍສົດງົດງາມຂອງທຳມະຊາດ, ທ່ອງທ່ຽວທາງປະຫວັດສາດ, ແຫຼ່ງທ່ອງທ່ຽວທາງວັດທະນະທຳ. ສີຂາວໝາຍເຖິງຄວາມຂາວສະອາດ ແລະ ຄວາມບໍລິສຸດໃຈໃນການບໍລິການໃຫ້ແກ່ລູກຄ້າທີ່ເຂົ້າມາໃຊ້ບໍລິການໃນບໍລິສັດຂອງພວກເຮົາ. ຂໍຂອບໃຈ. ສະບາຍດີ, ຂ້າພະເຈົ້າຈະມາແນະນຳຜະລິດຕະພັນຂອງບໍລິສັດ, ຊຶ່ງພວກເຮົາຈະເນັ້ນໃສ່ການທ່ອງທ່ຽວແບບທຳມະຊາດ, ປະຫວັດສາດ ແລະ ວັດທະນະທຳ. ສ່ວນໃນການທ່ອງທ່ຽວແບບທຳມະຊາດ ເປັນຕົ້ນແມ່ນນ້ຳຕົກຕາດ, ການທ່ຽວປ່າ, ປີນຜາ ແລະ ລ່ອງເຮືອ. ຊຶ່ງສ່ວນການທ່ອງທ່ຽວແບບປະຫວັດສາດແມ່ນການທ່ຽວຊົມວັດວາອາຮາມ, ຖ້ຳພູໜາມ ແລະ ສະຖານທີ່ເກົ່າແກ່ຕ່າງໆ. ສ່ວນການທ່ອງທ່ຽວແບບວັດທະນະທຳ, ພວກເຮົາຈະໄດ້ທ່ອງທ່ຽວຊົມກ່ຽວກັບວິຖີຊີວິດຂອງປະຊາຊົນໃນຕົວເມືອງ ແລະ ຊົນນະບົດ. ຂໍຂອບໃຈ. ສະບາຍດີ, ມື້ນີ້ບໍລິສັດ Green Travel ຂອງພວກເຮົາມີແພັກເກັດທົວດີໆ ມາແນະນຳໃຫ້ລູກຄ້າທຸກທ່ານ, ລາຄາບໍ່ແພງ, ປອດໄພ, ຄຸ້ມຄ່າ ແລະ ບໍລິການດີ. ການທ່ອງທ່ຽວພາຍໃນຫຼວງພະບາງໜຶ່ງມື້ ໄປຕາດກວາງຊີ, ຕາດແຊ່, ຖ້ຳຕິ່ງ ລາຄາພຽງແຕ່ 400,000 ກີບເທົ່ານັ້ນ. ສຳລັບການທ່ອງທ່ຽວພາຍໃນຕົວເມືອງຫຼວງພະບາງໜຶ່ງມື້ ຈະໄປພະລາຊະວັງພູສີ, ວັດຊຽງທອງ, ວັດວິຊຸນ ລາຄາພຽງແຕ່ 300,000 ກີບເທົ່ານັ້ນ. ຂ້າພະເຈົ້າຈະມາແນະນຳກ່ຽວກັບຊ່ອງທາງໃນການຕິດຕໍ່ຫາບໍລິສັດ Green Travel ຂອງພວກເຮົາ. ເຊິ່ງທ່ານສາມາດຕິດຕໍ່ໄດ້ທັງສີ່ຊ່ອງທາງດ້ວຍກັນ ກໍຄື ຊ່ອງທາງທີໜຶ່ງ ທ່ານສາມາດເຂົ້າມາພົວພັນທີ່ທາງຫ້ອງການໂດຍກົງ. ຊ່ອງທາງທີສອງ ທ່ານສາມາດຕິດຕໍ່ທີ່ເບີ 0712538825. ຊ່ອງທາງທີສາມ ທ່ານສາມາດຕິດຕໍ່ມາທາງອີເມວ greentravel.la.com. ຊ່ອງທາງທີສີ່ ທ່ານສາມາດເຂົ້າໄປເບິ່ງທີ່ເວັບໄຊ greentravel.net.la.com. ຂໍຂອບໃຈ. ຜ່ານການລາຍງານຂອງພວກເຮົາກໍສິ້ນສຸດພຽງເທົ່ານີ້. ຂໍຂອບໃຈ. ສະບາຍດີ. ມື້ນີ້ພວກເຮົາກຸ່ມສີ່ຈະມາແນະນຳບໍລິສັດ ສາມ ກຸ່ມສາມ ເວົ້າຫຼືວ່າແນະ ດຽວ.